ບ້ານນາເຮ ເມືອງມະຫາໄຊ ແຂວງຄຳມ່ວນ. ເປັນທາງແດງເຂົ້າໄປ. ນ້ຳຖ້ວມບໍ່ແຖວນີ້? ໂອ້ ເຂດນ້ຳຖ້ວມ. ໂອ້ ຖ້າມັນຖ້ວມ ຖ້ວມບໍ່ດົນຕິ. ຖ້ວມບໍ່ດົນເນາະ ຖ້ວມບໍ່ດົນຕິ. ດອກມັນແຖວນີ້ມັນມີທາງໄຫຼໄປ ມັນບໍ່ມີທາງໄຫຼ ສ່ຳບ້ານເຮົາຊ້ຳ ມີແຕ່ພູ ບ້ານເຮົາບໍ່ມີພູ. ໄຫຼລົງຕາມຄອງພູ. ອັນນີ້ບ້ານອີຫຼານບໍ? ບ້ານອີຫຼານ ເມືອງມະຫາໄຊ ບ້ານອີຫຼານ. ບໍ່ແມ່ນຄຳຫຍາບ ແຕ່ເປັນຊື່ແບບນີ້ ບ້ານອີຫຼານ. ຕົ້ນໝາກນ້ຳນົມ ເກັບນະ. ເກັບຕາຍເລີຍໄດ້ ເກັບຕາຍ ໜ່ວຍນີ້ໜ່ວຍໜຶ່ງ. ຈອຍ ຈອຍ. ສາວ ສາວ ໜ້າຄື ເປັນບ້ານເວີນ ຫາກຮອດບ້ານເວີນ. ບ້ານເວີນ ບ້ານພັດທະນາ ບ້ານເວີນ ບ້ານວັດທະນະທຳ. ຍັງອີກກິໂລໜຶ່ງ. ທາງນີ້ມັກເຮັດຮົ້ວເນາະ ນິຍົມເຮັດຮົ້ວ. ເຮັດບໍ່ໄດ້ດອກ ງົວຫຼາຍ. ຮົ້ວທີ່ເຂົາເຮັດ ຮົ້ວໃສ່ແບ້ບໍ່ ຄືທີ່ ປູກບໍ່ແນວບໍ່. ບໍ່ ບໍ່ເຊີນ. ກົກໃດກົກນັ້ນແຫຼະ ໝາກລຳໄຍ. ບ້ານເວີນ ເມືອງມະຫາໄຊ. ເຊົາໄປ ເຫຼືອແຕ່ເອັນ. ໂອ້ ຜູ້ບ່າວ ປາເຫຼົ້າເຂົ້າ ແມ່ນບໍ່? ເຫຼົ້າເຂົ້າ ເຫຼົ້າເຂົ້າສູງຂະໜາດ ປາ ເອົາຂຶ້ນມັນກໍຕາຍຫ່າດອກ. ລັກຂາຍກໍຍາກແລ້ວ. ບໍ່ໄຫວເດີ ບໍ່ໄຫວ ເອົາຂຶ້ນນີ້ຕິ ຄົນຈະຕາຍພຸ້ນເນາະ. ກັນນ້ຳຖ້ວມບໍ່? ກັນນ້ຳຖ້ວມເນາະ ໄຫວມັນຈະຕາຍພຸ້ນ. ບ້ານເວີນ ບ້ານ ສູງກວ່າເຮືອນ. ໄຫວ ໄຫວ. ກັນນ້ຳຖ້ວມ ຊິເອົາຂຶ້ນນັ້ນແຫຼະມັນຍາກ ເອົາລົງຊິ ຕັກເທື່ອລະໜ້ອຍລົງ. ເອົາລົງມາເຈີກັບຝົນຕົກຢູ່. ເອົາລົງມັນບໍ່ຍາກດອກ ເອົາຂຶ້ນນີ້ແຫຼະ ຖົກ. ຈັນແດງຜາ. ນີ້ທີ່ຕັ້ງລັດຄັກເລີຍວະ. ບໍ່ທາ ເຈື່ອນລົງມາ. ບໍ່ທາສີໃສ່ເນາະ ທາສີຂາວໃສ່ ຈຶ່ງເຫັນ ສວນໝາກສາລີ. ຄັກແທ້. ພີ່ນ້ອງມາແຕ່ຝັ່ງໄທ. ມເຊ ແຄມເຊເດ້ເນາະທາງນີ້ ຄັກແທ້ວ່າ ເຊ. ໂອ້ຍ ມັນ ໂອ້ ດີ ຜົວແລ້ວ. ບໍ່ ຊຸດໃຫຍ່ເລີຍແມ່ ຊຸດໃຫຍ່ເລີຍ. ຄັນກູໂດດລົງໄປ ຖ້າແມ່ນໄດ້ໄປສູດເນາະ ແມ່ໄດ້ໄປສູດ ມັນກໍໄດ້ໄປສູດ ບ້ານເກີດ ນີ້ແຫຼະໂຮງໝໍ ສາລາບ້ານ. ສາວຊ່ວຍໆ ສາວຊ່ວຍ. ຮ້ອງໃສ່ໄໝ ສາວ ຮ້ອງໃສ່ໄໝ. ສາວຮ້ອງເດ້ ຮ້ອງແມ່. ເຮັດທ່ານເລີຍ ເຫັນຜູ້ສາວມານີ້ ຮ້ອງໃສ່ໂລດໄດ໋ນີ້. ຜູ້ສາວຂາວມ່ວນວ່າ. ແມ່ນບໍ່? ສາວເຖົ້າ ສາວເຖົ້າ ເພິ່ນວ່າມາ ລົດເຫັນເຂົາຜ່ານບໍ່ໄດ້. ອາຍາຊີອາ ງົວຄັກ ມານຳອີກແລ້ວ. ໂອ້ຍ ຄືບໍ່ເຫັນຊະ? ຍັງບໍ່ກ້າໄຕ່ຂົວພຸ້ນຊະ. ໄຕ່ເປັນຫຍັງ? ເຫັນໄປຕາ ຍັງໄກບໍ່? ຍັງໄກບໍ່? ໄກ ຍັງໄກແລ້ວລະ ໄກແລ້ວເນາະ. ອັນນີ້ກໍຫາທາງຢາງກັບຂັ້ນບ້ານໜຶ່ງ ບ້ານສອງກໍຮອດທາງຢາງເລີຍ ຫາຊິອອກໄປທາງນີ້. ໂດຍ ອອກໄປທາງບ້ານນາແດນ. ບັດກັບ ກັບທາງໃໝ່ໃດ໋. ກັບກັບ ຄັນອາຍາຊິບໍ່ກັບຄືນເກົ່າ ກໍໄປໜ້າເລີຍ. ໄປໜ້າເລີຍ. ໂດຍ ໄປໜ້າກໍບໍ່ໄກ. ບ້ານນາແດນ. ທາງກໍຕໍ່ໜ້ານີ້ນະ ອາຍານີ້. ບ້ານນາແດນ ບ້ານນາແດນ. ບໍ່ໄດ້ອັນ ບໍ່ໄດ້ຂ້າມຂົວຫຍັງບໍ່ໄປນະ. ອັນນີ້ຄືບ້ານກາງ. ມີທັງບ້ານນາແດງ ມີທັງບ້ານບືດຢູ່ນີ້. ບໍ່ມີແຕ່ບ້ານສີໄຄ. ນີ້ແຫຼະທາງສີ ທາງເຂົ້າບ້ານນາແຮ. ໂດຍ ອັນນີ້ລະທາງເຂົ້າບ້ານນາແຮ. ອັນນີ້ບໍ່? ອັນນີ້ບໍ່? ໂດຍ ແມ່ນ. ໂອ້ ເກືອບກາຍ. ແມ່ນນີ້ແຫຼະ ຍັງບໍ່ກະ ຍັງບໍ່ພາເກືອບກາຍເນາະ. 3 ໂລ. ລົດຄັນນັ້ນເດຂາຍຍັງ? ໄປທ່ຽວກໍແບບນີ້ແຫຼະ ໄປທ່ຽວແບບທຳມະຊາດ. ໂອ້ ຄັກແທ້. ລຸຍນ້ຳເລີຍ. ໄປຮອດພຸ້ນມັນກໍຕາຍຫ່າ. ລຸຍນ້ຳເລີຍ ລຸຍນ້ຳເລີຍ. ຍ່າງໄປ ຄືວ່າໄປໜ້າກໍຍັງຍ່າງໄດ້. ເອົາ ແຕ່ກີ້ ຂ້າມນ້ຳນີ້ແຫຼະ. ຢູທູບເບີ. ເພິ່ນໄດ້ເວົ້າ ໂອ້ຍ ໝ່ອງແທ້ເຮົາກໍມາທຸກວັນທິດເນາະແມ່. ນ້ຳເຊ ໄປບ້ານນາຮີ ໄປໄຫວ້ພະທາດເກດແກ້ວ ບ້ານນາຮີ ເມືອງມະຫາໄຊ. ນ້ຳເຊເຢັນໆ. ປາ ສະອອນນ້ຳເຂົາ. ທີ່ຈິງກໍມີຂົວຂ້າມ ຂົວໄມ້ໄຜ່ ເປັນຂົວໄມ້ໄຜ່ທັງນັ້ນ. ມີຊາວບ້ານອາບນ້ຳ ຊັກຜ້າ ຊັກແພ ສາຍນ້ຳ ນ້ຳໃສເຢັນໆ. ໂອ້ ຄັກໆ ສະອອນນ້ຳ ອັນນີ້ ອັນ ເຂົາເຈົ້າເອົາຫີນມານີ້ເນາະ ເອົາຫີນມາກັ້ນ. ອັນນີ້ມັນເປັນພັກເດ້ ມີຖ່າຍໄດ້ກິນນ້ຳ. ຖ່າຍໄໝ? ຄັກ ຄັກ. ໄປເລີຍ. ເປັນຂີ້ຫີນ ໂອ້ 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 ນ້ຳແຫ້ງ ໂອ້ ນ້ຳແຫ້ງ ໄປຍາກ. ປາຫຼາຍໆ. ບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ. ກິນປາ. ອ້າວ ຄຸມບໍ່ ບ້ານນາຮີ ວະເນາະ ວະທາງນັ້ນກໍບໍ່ເຫັນນະ ຂຶ້ນໄປເລີຍ. ສະບາຍດີ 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 ສະບາຍດີ. ແລ່ນຮ້ອຍບາດ ໄປບໍ່ຮອດເນາະ ຂຶ້ນລົດໄຖໄປຕໍ່. ເປັນຈັ່ງໃດທຸກຄົນ? ນີ້ທາງໄປພະທາດເກດແກ້ວເນາະ ເມືອງມະຫາໄຊ. ລົດໃຫຍ່ໄປບໍ່ຮອດ ຂຶ້ນລົດໄຖໄປຕໍ່ບາດນີ້ ຄັກຫຼາຍ. ໄປພະທາດເກດແກ້ວ ບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ ວິວທຳມະຊາດ ຂີ່ລົດຂີ່ແລ່ນ. ຊົດບໍ່ແຫ້ງນະ ນ້ຳນີ້ກິນບໍ່ລົງດອກ. ແລ່ນຮ້ອຍ ເລກ 3. ແມ່ນຄັກເວີຍ. ບາດເບຣກນີ້ຊິບໍ່ຄຸມມີພໍດີ. ສວນໄປ. ວາ ຂວາ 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 ໄຕ່ຂວາ. ຄັນນັ້ນພາກັນໄປບໍ່ນີ້? ຄ່ອຍຊົມວິວ ຄັນນັ້ນຊົມວິວໄປ. ຕົວທ່ຽວທີສາມເລີຍເນາະ ສາມຄັນເນາະ ສາມຄັນ. ບໍ່ມີກະດາດທິຊູໄປ ມີບໍ່ເອົາເລີຍ ເອົາເລີຍເນາະ. ມັນນ້ອຍນີ້ ມັນພຸ້ນຈັງບາດ ຢູ່ຫຼັງວະ ມັນຄືວ່າແຮງໜັກໄປລະ ໄປຫຼິ້ນນ້ຳເຊແຕ່ມື້ແລງ ປາກໄປສ່ຽວມັນ ມັນໜັກເອົາເຊີຍຢູ່ ຕ້ອງຈຸ່ມເນາະ. ແນ່ນອນບໍ່? ເລື່ອງເອົາເລີຍ ອັນນີ້ມັນສຽງມັນກິນ ມັນຍັງວ່າຢຸດໜ້ອຍມື້ແທ້ວ່າ ເລີ່ມຄັນແລ້ວ. ມັນບໍ່ໄດ້ວ່າງເດ້ ເຂົາ. ລົດອັນນີ້ຖອຍລົງມາລ້າງສະບາຍ ລົດອັນນີ້ຖອຍລົງມາລ້າງສະບາຍ ລ້າງລົດສະບາຍ. ເປັນຫຍັງ? ຫວາ ລົດແບບອັນນີ້ນະ ລົດເຂົານີ້ ມັນຖອຍລົງມາລ້າງສະບາຍນີ້. ຖອຍລົງມາ ນ້ຳຄັບ ດິນມັນແໜ້ນ ດິນ. ຄືບໍ່ອາບຊະ? ຄືບໍ່ອາບ? ນອນບໍ່ໄຫວແລ້ວ ໄປແລ້ວບັດນີ້ ຜູ້ກອງ ພໍແລ້ວຫວາ ແດງເປ່ງເລີຍ. ທາງຍາກຢູ່ນີ້ເນາະ ຂະໜາດຍາກຄືຍັງນຳບໍ່ທັນ. ແມ່ນບໍ່ວະ ໄວບໍ່ວະ. ມັນອອກມາກ່ອນເຮົາຢູ່ 10 ກວ່ານາທີ ເຮົາບໍ່ໄດ້ກິນ. ເຮືອນບໍ່ມີ ໄປທາງມັນຈ້າ ໄວປານນັ້ນຫວາ. ບໍ່ໜ້ານະ ຊິໄວຂະໜາດນັ້ນນະ. ໂອ້ ເຮົາ ໂອ້ ກ່ອນເຮົາເຫິງ ເຫິງ. ຍັງບໍ່ເຫັນ ເຂົາຂັບໄວບໍ່ໄດ້ດອກລົດນະ. ໂອ້ ທາງຂັບໄວໄດ້. 3 ກິໂລ 30. ໂອ້ ງອມປະເທດລາວ. ບ້ານບໍ່ເຄີຍໄປ ໄປຊອກແຊກ ວັດນີ້ເດ້ ມີວັດ ວັດ. ຜາ. ໄວຢູ່ເດ້. ວ້າວ ໄວ ໄວໄປເລີຍ. ມາ ເຮົາຢຽບຕອນນີ້ເນາະ ພາກັນທັນເຂົາ. ໄວ ໄວ ໄວ. ໂອ້ ຢຽບໄປເລີຍ. ນີ້ເຂົາດຳໆໄປເລີຍຄັບ ໄວເດ້. ມັນບໍ່ໄດ້ຍາກອັນນີ້ເນາະ. ສະພານໄມ້ໄຜ່ ລົງໄປຫາກັນພຸ້ນນະ ນ້ຳເຊ ລົງໄປ ເອົາ ມັນຢູ່ໂຕນເດ້ ຢູ່ເທິງ ຢູ່ຕາມພູຕາມຜາ. ບັນຍາກາດດີແຮງ. ຮອດຈອດເຖິງບ້ານນາຮີ ພະທາດເກດແກ້ວ. ຄູບາ ເໜືອທາງພີ້ເດີ ເໜືອທາງພີ້ ທາງນີ້ທິດຕາເວັນອອກ ທາງນີ້ທິດຕາເວັນຕົກ ທາງນີ້ທິດໃຕ້. ແຕ່ກີ້ພຸ້ນແຫຼະ ແຕ່ເປັນຊ້າງອັນນີ້ພຸ້ນແຫຼະ ເພິ່ນຈະປູກ ແມ່ນຄູບ້ານຄູເມືອງ.